ນີ້ນະ ເຮົາຂ້ອງໃຈຂີ້ຫີນນີ້ນະ ບໍ່ ຫີນນີ້ມັນຢູ່ນີ້ແຕ່ກ່ອນບໍ່ ຫຼືວ່າຊຸມເຈົ້າເອົາມາ? ຊຸມເຈົ້າເອົາມາ. ເອົາມາບໍ່? ໂອ້ ໄປເອົາມາແຕ່ຫ້ວຍ. ເອົາມາແຕ່ນາ ມາແຕ່ຫ້ວຍ ມາ. ນີ້ເພິ່ນຕຽມອຸປະກອນຊິໄປຮູດເຂົ້າແລ້ວທ່ານຜູ້ຊົມເນາະ ແຕ່ວ່າຍັງທັນໄດ້ໄປນະ ຕອນນີ້ກຳລັງເອົາລົງ ຕຽມກະພຸງກະພາເພິ່ນ ແຖວນີ້ກໍແມ່ນບ້ານເຕົາໃຕ້ ນີ້ກໍຕຽມໝົດແລ້ວ ກະພາເພິ່ນຈະມີກະຍັງນ້ອຍເດ້ ຊຸມເຈົ້າເອີ້ນກະຍັງບໍ່? ອາຈ້ອຍ. ອາຈ້ອຍ ໂຕນ້ອຍໆນີ້ໃດ? ໂຕໃຫຍ່ໆລະກະຍັງບໍ່? ອາຈ້ອຍ. ໂຕນ້ອຍໆນີ້ເດ້ ໂຕນ້ອຍໆ ໂຕເພິ່ນໃສ່ເຂົ້ານີ້ ອາຈຸຍ. ອັນນີ້ອາຈຸຍ. ອັນນີ້ຮູດເຂົ້າໃສ່ນີ້ກ່ອນເນາະ. ເອີ ຮູດເຂົ້າໂຕນີ້ ໂຕສັ້ນໆນີ້ກ່ອນ. ໂຕນີ້ມັນເຮົາໃສ່ໂຕນີ້ ບັດເຕັມແລ້ວກໍມາຖອກໃສ່ໂຕນີ້. ແມ່ນ ເອົາເຕັມໂຕນີ້ລະ ເອົາເມືອເລີຍ ໃສ່ກະສອບກໍໄດ້. ອໍ ໃສ່ລົດກໍໄດ້ ໃສ່ລົດກໍໄດ້ເນາະ. ສ່ວນຫຼາຍເພິ່ນອອງເນາະ. ແມ່ນ. ອອງເມືອ ຍັງບໍ່ໄປບໍ່ໄຮ່? ຈັກໜ້ອຍລະໄປ ຈັກໜ້ອຍ ເບິ່ງເພິ່ນກ່ອນ. ໂອ້ ນີ້ມັນມືດຝົນມາແລ້ວນີ້ເນາະ. ແມ່ນ. ໂອ້ ມັນມືດໆແລ້ວ ມັນກະແຊ່ໆແລ້ວ. ຫົວໄປສັງນາງນ້ອຍ ອ້າຍເວົ້າອັນສັບພາສາລາວບໍ່ຖືກລະຫົວເນາະ. ດີແລ້ວ ເພິ່ນຍັງມີຄວາມສາມາດໃນການເວົ້າ. ເຈົ້າເດ້ ບໍ່ເຫັນເວົ້ານີ້ ເຈົ້າບໍ່ໄດ້ໄປໂຮງຮຽນບໍ່? ບໍ່ໄດ້ເຂົ້າບໍ່ໂຮງຮຽນ? ມາໃໝ່ລະມາມີເຈົ້າ. ເວົ້າລາວ ຮຽນເວົ້າລາວເດີ ຮຽນເວົ້າລາວເກັ່ງໆ ຮຽນກໍສູງໆ ພັດທະນາໝູ່ບ້ານ. ນີ້ແຫຼະພີ່ນ້ອງ ພີ່ນ້ອງເຜົ່າກະໂດເຮົາກະຜູ້ເວົ້າລາວເປັນແດ່ ຜູ້ເວົ້າບໍ່ເປັນແດ່ ກະເປັນຄົນລາວເຮົາແຫຼະ ເຊື້ອຊາດລາວເຮົາແຫຼະ ແຕ່ວ່າຫຼາຍຊົນເຜົ່າ ຫຼາຍອັນເຊື້ອຊາດ ຫຼາຍຊົນເຜົ່າເນາະ ຊົນເຜົ່ານັ້ນຊົນເຜົ່ານີ້ ໃນເມືອງລາວເຮົາກະ 50 ຊົນເຜົ່າພຸ້ນເດ້ ເຜົ່າກະຕ່າງ ເຜົ່າກະໂດ ເຜົ່າບລູ ເຜົ່າຕຣີ ເຜົ່າມັງກອງ ຫຼາຍ ໂອ້ ຫຼາຍມາບໍ່ຮອດບໍ່ຄົບຊ້ຳ. ບ່າວເພິ່ນວ່າມື້ນີ້ມີດອງຢູ່ບ້ານ ມີງານແຕ່ງເນາະ. ແມ່ນ. ມື້ນີ້ເຄີຍມາເນາະ. ແມ່ນແລ້ວ ເຄີຍມາແລ້ວ. ເຄີຍມາມື້ນີ້ ເຄີຍມາແລ້ວ. ຊຸມເຈົ້າໃນບ້ານກໍບໍ່ໄດ້ໄປກິນນຳເຂົາບໍ່? ບໍ່ໄດ້ກິນ ບໍ່ໄດ້ກິນໄດ້ ອາຍໄດ້ ຂອງເຂົາເອງ ຂອງເຂົາ ເຂົາບໍ່ລ້ຽງເຂົ້າ. ເຂົາລ້ຽງເຂີຍບໍ່ມື້ນີ້? ແມ່ນ ເອົາລ້ຽງເຂີຍ ລູກເຂີຍນະ. ເຮົາໃນໝູ່ບ້ານນີ້ບໍ່ໄດ້ໄປນຳບໍ່ ຄົນໃນບ້ານ? ບໍ່ໄດ້ໄປນຳ ມີແຕ່ເຖົ້າແກ່ທາງໂຮມນະ. ໂອ້ ມາຢູ່ມານຳນະ. ມື້ໃດຊິໄດ້ໄປກິນງານນຳເຂົາຊະ? ບໍ່ມີແລ້ວ. ບໍ່ມີບໍ່? ມີແຕ່ສຸດທ້າຍຕົວນີ້ ເຂົາກິນ. ມື້ກ່ອນເຮົາໄປກິນຢູ່ພຸ້ນແລ້ວເນາະ. ແມ່ນ ເອົາໄປສົ່ງລູກຫັ້ນນະ. ໂອ້ ເອົາໄປກິນໝູ່ເດີນະ. ຕອນນັ້ນໄປແລ້ວເນາະເຈົ້າເນາະ. ແມ່ນ ໄປແລ້ວຫັ້ນ. ໂອ້ ໄປກິນຢູ່ເຮືອນເຂີຍນະ ໄປແລ້ວ. ແມ່ນ. ບັດນີ້ເຂີຍມາກິນແລ້ວເຮົາບໍ່ໄປ. ແມ່ນ. ມີແຕ່ໃຫ້ເຂີຍມາກິນຢູ່ພີ້. ແມ່ນ. ໂອ້ ວ່າงั้ນ ວ່ານີ້ວ່າ ມື້ໄປເຮືອນເຈົ້າບ່າວນີ້ ເຮົາໄປກິນຢູ່ເຮືອນເຈົ້າບ່າວເນາະ. ເອີ ທາງບ້ານເຮົານີ້ໄປກິນໝົດ. ເອີ ກິນໝົດ ໄປເອີ້ນໝູ່ເພື່ອນນະໄປກິນໝົດ. ແມ່ນ. ແມ່ນ. ໄປກິນຢູ່ເຮືອນເຈົ້າບ່າວ ບາດນີ້ ກິນໝູ່ ຕື່ນມາອີກ ມາກິນຢູ່ເຮືອນເຈົ້າສາວບາດນີ້ເນາະ. ແມ່ນ. ເຮືອນເຈົ້າສາວແລ້ວເຮົາບໍ່ກິນ ເຮົາບໍ່ໄປ. ເຮົາບໍ່ໄປ ມີແຕ່ປະໃຫ້ເຂົາ ປະໃຫ້ເຂີຍມາກິນ. ເອີ ໂອ້ ເຂີຍມາກິນ. ໃນນັ້ນເນາະ ຢ້ານວ່າກິນສອງກ້ຳສອງຝ່າຍກິນນຳກັນບໍ່ເນາະ. ບໍ່ແມ່ນ. ໂອ້ ອັນນີ້ກໍເປັນອີກເລື່ອງລາວ ອີກເລື່ອງລາວໜຶ່ງ ງານແຕ່ງ ທຸກຄົນ ເວົ້າງານແຕ່ງ ມື້ກ່ອນແມ່ນທາງຝ່າຍເຈົ້າສາວນີ້ ໃນໝູ່ບ້ານເຈົ້າສາວນີ້ໄປກິນງານ ໄປງານ ໃນງານຂອງເຈົ້າ ເຮືອນເຈົ້າບ່າວ ກິນກັນອຶກກະທຶກລຶກນອງ ມື້ຕໍ່ມາອີກ ຂ້າມມາເຮືອນເຈົ້າສາວອີກ. ແຕ່ວ່າຝ່າຍເຈົ້າສາວນີ້ບໍ່ກິນ. ຄັນມີເງິນມີຄຳກໍມີຫຍັງ ມີເຫຼົ້າຫັ້ນກໍຊ່ວຍເຂົາກໍໄດ້. ອໍ ຊ່ວຍແຕ່ບໍ່ໄດ້ໄປກິນເນາະ. ແມ່ນ. ອໍ ບໍ່ໄດ້ກິນ ມີແຕ່ຊ່ວຍຊື່ໆ. ໂດຍໆ ໄອ້ຕົ້ນເຂົານະ. ໂດຍໆ ມີຂໍ້ມູນຂອງອ້າຍເພິ່ນໃຫ້. ແນວໃດຄືວ່າເອົາໄກ່ເອົາແກ້ວຫຍັງແທ້ນີ້? ເລົ້າເຂົ້າຂອງພີ່ນ້ອງເຜົ່າກະໂດ ຄ້າຍໆກັບເຜົ່າມັງກອງເນາະ ເອົາໄວ້ຢູ່ນອກຄືກັນ. ເພິ່ນເອົາເຂົ້າມາໃໝ່ບໍ່ ຫຼືສົງໄສໄດ້ເຂົ້າມາໃໝ່ ຍ້ອນຮູດເຂົ້າແລ້ວລະ. ບໍ່ໄດ້ພາກັນໄປໄຮ່ບໍ່? ບໍ່ໄດ້ໄປໄຮ່ບໍ່ມື້ນີ້? ໄປ. ໄປເນາະ. ເຂົາເຈົ້າໄປໄຮ່ສວຍເນາະ. ແຕ່ເພິ່ນວ່າເພິ່ນຕ້ອງເບິ່ງຟ້າຝົນກ່ອນເນາະ ເລື່ອງຝົນຕົກ. ເຮືອນຫຼັງນີ້ໜ້າຈະເປັນເຮືອນເດີມແລ້ວເນາະທຸກຄົນເນາະ ໜ້າຈະບໍ່ມີຄົນຢູ່ແລ້ວ. ອັນນີ້ໜ້າຈະເປັນລົກໄກ່ເນາະ ບໍ່ແມ່ນເນາະ ໜ້າຈະເປັນໄຊບໍ ຄືຊິແມ່ນໄຊເອົາປາຫັ້ນລະເນາະ ເຂົາເອີ້ນໄຊບໍ ຫຼືເອີ້ນຫຍັງ ຮູ້ແຕ່ວ່າອຸປະກອນດັກປາ ໃຫຍ່ຍາວດີເນາະ ເພິ່ນເຮັດເນາະ. ຝົນເລີ່ມຕົກໃໝ່ແລ້ວທ່ານຜູ້ຊົມ ຊ່ວງນີ້ເປັນອຸປະສັກຂອງທີມງານແຕ່ເຮົາໃນການເດີນທາງ ລຳບາກ ທີມງານເຮົາກໍຈົນລົ້ມ ຈົນອຶກກະທຶກ ລົດລົ້ມອຶກກະທຶກ. ໂອ້ ນີ້ໜ້າຈະເປັນຄອກໝູ ໂອ້ ຄອກໝູກໍເນາະ ຂີ້ຄຸດີແທ້. ອູ້ ແມ່ນຫຍັງເນາະນີ້ເນາະ ມັນຈະເປັນບໍ່ຫຍັງສັກຢ່າງແຕ່ກ່ອນ. ອັນນີ້ນ້ຳລິນຈາກພູເຂົາ ບໍ່ສາມາດປິດໄດ້ເດ້ທຸກຄົນ. ບາງຄົນວ່າຄືມັນຕະຫຼອດ 24 ຊົ່ວໂມງເລີຍເນາະ ນ້ຳກໍປ່ອຍຖິ້ມລົງໄປສູ່ນ້ຳຫ້ວຍນ້ຳເຊທົ່ວໄປ ເປັນກະຕ໊ອບເປັນກະທ່ອມ. ເປັນກະທ່ອມ ຄືປ່ອຍນ້ຳລິນໄຫຼຕະຫຼອດ 24 ຊົ່ວໂມງເລີຍເນາະ. ໜ້າແລ້ງກໍມີຕະຫຼອດ ເຂົາເຈົ້າຕໍ່ມາແຕ່ພູເຂົາ ພູເຂົາສູງໆ ແບບພູເຂົາເດ້ທຸກຄົນ. ໂອ້ໂຫ ມັນຈະມີນ້ຳຕົກນ້ຳຫຍັງຈາກທຳມະຊາດເນາະ. ຟືນນີ້ກໍ ໂອ້ ເພິ່ນຫາຫຼາຍຂະໜາດເລີຍ ຟືນນີ້. ຂະໜົມປັງ ຂະໜົມປັງ ຂະໜົມປັງ. ອີກມຸມໜຶ່ງຂອງໝູ່ບ້ານເດ້ເນາະ ໝູ່ບ້ານເຜົ່າກະໂດ ໝູ່ບ້ານເຕົາໃຕ້ ເມືອງໂຕ້ຍ ແຂວງສາລະວັນ ທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມ ສັບກະດິ່ງໄວ້ເດີ ຈະບໍ່ໄດ້ພາດຄລິບໃໝ່ໆ. ເຮົາອອກທຣິບນີ້ມາປະມານ 3-4 ວັນ ແລ້ວກໍຈະເດີນທາງກັບສູ່ແຂວງສະຫວັນນະເຂດ ເມືອງເຊໂປນເຊັ່ນເກົ່າເນາະ. ແລ້ວເກັບໄປໂຮມເງິນໂຮມຄຳ ເກັບເງິນທ້ອນໂຮມທ້ອນເງິນຄຳຕໍ່ອີກ ກໍຈະໄດ້ອອກທຣິບໜ້າອີກ. ແນວໃດກໍຕ້ອງຝາກປ້າລຸງອາອາ ສະໜັບສະໜູນບ່າວຈອຍແດ່ເດີ. ເພິ່ນມາ ສາລານ້ຳລິນເນາະ ຊາວບ້ານເພິ່ນເຮັດມຸງຫຼັງຄາຄັກແນ່ ບ່ອນມາເອົານ້ຳກິນ. ສະບາຍດີ. ເອົານ້ຳເຮັດຫຍັງເນາະ? ນ້ຳກິນ. ໂອ້ ໃຫ້ລູກເຂີຍ ລູກເຂີຍກິນ. ໂອ້ ຊິໄປແຕ່ງກິນເນາະ. ນີ້ເອົາໄປຕົ້ມນ້ຳບໍ່ ຫຼືວ່າເອົາໄປ ຕົ້ມນ້ຳ. ອໍ ເຄີຍມາແລ້ວບໍ່? ເອີ ມາແລ້ວເຄີຍ? ຍັງ. ຈັກໂມງເຄີຍມາ? 11 ໂມງ. 11 ໂມງ ອໍ. ອັນເອື້ອຍເພິ່ນເອົານ້ຳໄປຕົ້ມ ມາລ້າງໝໍ້ຕົ້ມນ້ຳ ຕຽມງານແຕ່ງເນາະ. ມື້ນີ້ຮັບເຂີຍ ມື້ນີ້ເຂີຍມາແຕ່ບ້ານອື່ນເນາະ. ຂັດໝໍ້ເພິ່ນນະ. ສາລາເພິ່ນກໍພໍດີເໝາະສົມເນາະ ເປັນຕາແພງ. ເອົາ ທ່ານຜູ້ຊົມ ທີມງານແຕ່ເຮົາຖ່າຍໄປຖ່າຍມາຫິວເຂົ້າເດ້ບັດນີ້ ຫາແນວກິນເດ້ບັດນີ້. ໂອ້ ນີ້ເພິ່ນຂາຍເຄື່ອງຢູ່ເທິງພີ້ ຂຶ້ນມາຂາຍຢູ່ເທິງພີ້ເນາະ. ໂດຍ. ຄືບໍ່ຂາຍຢູ່ຕະລ່າງ? ບໍ່ມີເທິງ ເຮັດຢູ່ຕະລ່າງ. ໂອ້ ອາໂຢ ນີ້ເຫຼົ້າເດ້ເນາະ. ນີ້ເຫຼົ້າ ເຫຼົ້າເດ້ທ່ານຜູ້ຊົມ. ເທົ່າໃດເຫຼົ້ານີ້? 15,000. 15,000 ລິດໜຶ່ງ. ຫໍ່ເທົ່າໃດ? 3000. ສາມ ມີນ້ຳຮ້ອນຢູ່ບໍ່? ນ້ຳຮ້ອນ. ຕົ້ມນ້ຳຮ້ອນ ຖ້າເຮົາຢາກກິນນະ. ໂອເຄ ໂອເຄ ສະຖານທີ່ ຕົ້ມຫຼາຍໆເລີຍຫົວໜ້າ. ເຫັດກໍມີ ຊຸບເປີມາເກັດບໍ່? ຊຸບເປີມາເກັດ ໃນຊົນນະບົດລາວ ຂາຍຢູ່ເຮືອນເນາະ ມີຮອດໂຕແຊ່ ຂາຍຢູ່ເຮືອນ ຂາຍຢູ່ເຮືອນເອົາ. ຂໍອະນຸຍາດເດີ ຂໍອະນຸຍາດຖ່າຍເດີ. ທີມງານເຮົາຫິວເຂົ້າເນາະ. ໂອ້ ນີ້ແຫຼະເບື້ອງຫຼັງຢູທູບເບີເຮົາ ທີມງານເຮົາ ລຸກໜີໄວ. ສາຍລຸຍ ບໍ່ຕ້ອງກິນແຊບ. ຂອງສາກແບັດນຳເພິ່ນອີກ. ນັ່ງພັກຜ່ອນ ລໍກິນເຂົ້າ. ຂໍສາກແບັດນຳໄດ້ບໍ່ນີ້? ອໍ ທີມງານເຮົາກິນອາຫານຕ່າງປະເທດເດ້. ເອົາອີກເຄິ່ງໜຶ່ງລະມາ. ນີ້ປາກະປ໋ອງ ຂອງຫຍັງນີ້ວະ? ຂອງຫວຽດນາມ ຫຼືຂອງໄທ? ໄທເດ້ ໄທຊິບ. ໄທເປບໍ? ນີ້ເຈົ້າພາບ ເຈົ້າຂອງຮ້ານເພິ່ນ. ມາພີ່ນ້ອງ ໂອ້ຍ ຫິວເຂົ້າແຮງແລ້ວເດ້ 9 ໂມງ 10 ໂມງແລ້ວ. ດີແຕ່ມີຮ້ານຄ້າ ຮ້ານຄ້າເພິ່ນກໍຢູ່ເຮືອນ ເທິງເຮືອນພີ່ນ້ອງ. ອາຫານຫຼູໆບໍ່ໄດ້ກິນດອກ ໄປນຳທີມງານບ່າວຈອຍນີ້ ໄດ້ກິນແຕ່ແບບນີ້ລະ ປາກະປົງ ປາກະປ໋ອງ ມາມ່າ ຕົ້ມໄຂ່. ອາຫານແບບບ້ານ ໆ ທີມງານເຮົາກິນນຳກັນໝົດເລີຍ. ສອງຄົນເລີຍ ຜັດເຂົ້ານຳກັນເນາະ. ຜັດອັນນັ້ນນີ້ເອີ້ນຜັດເລືອກເຂົ້າກາງ ເຂົ້ານັ້ນເນາະ ເຂົ້າລີບອອກ ເຂົ້າລີບອອກ. ພີ່ນ້ອງເຜົ່າປະໂກະເນາະ ໃນຊົນນະບົດລາວ. ບໍ່ຄ່ອຍເຫັນໝູປານໃດບ້ານນີ້ເນາະ. ໝູບໍ່ຫຼາຍເນາະບ້ານນີ້ ບໍ່ຄ່ອຍໄດ້ລ້ຽງ. ຫົວອີກ ລະອາຍແລ້ວເນາະ. ສາວນ້ອຍຜັດເຂົ້າ ໄປປູກເຂົ້າກໍໄປບໍ່ໄດ້ເນາະ ຝົນຕົກ ມາຜັດເຂົ້າຢູ່ເຮືອນເອົາ. ນີ້ນະ ເຮົາຂ້ອງໃຈຂີ້ຫີນນີ້ນະ ບໍ່ ຫີນນີ້ມັນຢູ່ນີ້ແຕ່ກ່ອນບໍ່ ຫຼືວ່າຊຸມເຈົ້າເອົາມາ? ຊຸມເຈົ້າເອົາມາ. ເອົາມາບໍ່? ໂອ້ ໄປເອົາມາແຕ່ຫ້ວຍ. ເອົາມາແຕ່ນາ ມາແຕ່ຫ້ວຍ ມາວາງໃສ່. ຂ້ອຍລະຄິດວ່າມັນແຕ່ເດີມມາແລ້ວແບບນີ້ນະ. ອາໄສຫຍັງມານີ້ຫີນ? ແບກເອົາບໍ່ ຫຼືໃສ່ລົດ? ແບກ. ແບກເອົາ ແບກເອົາເປັນກ້ອນເປັນກ້ອນເດ້ເນາະ. ເຈົ້າກໍໄດ້ແບກບໍ່? ໃສ່ເຮືອນເຈົ້ານະ ນີ້ບໍ່ເຮືອນເຈົ້າ? ອໍ ມື້ນີ້ຝົນຕົກແລ້ວບໍ່ໄດ້ໄປຫຸດເຂົ້າເດ້ເນາະ. ບໍ່ໄດ້ໄປຫຸດ ຝົນຕົກ. ມື້ອື່ນອີກເນາະ. ຫຸດຈັກມື້ແລ້ວເຂົ້ານະ? ເບິດແລ້ວບໍ່? ຍັງຫຼາຍບໍ່? ຍັງຫຼາຍ. ຍັງຫຼາຍເນາະ. ປີນີ້ຄິດວ່າໄດ້ຈັກເປົາປີນີ້? ໄດ້ບໍ່ 50 ເປົາ? ບໍ່ ບໍ່ໄດ້. ບໍ່ໄດ້ເນາະ. ມີແຕ່ 10 15. ໂອ້ 10 ປາຍເນາະ. ຂອບໃຈເດີ. ໂດຍ. ນີ້ ອັນ ຂໍອະນຸຍາດ ເປັນຜູ້ສາວບໍ່? ບໍ່. ເປັນ ເປັນຜົວ. ເປັນເມຍນະເນາະ ເປັນແມ່ຄົນແລ້ວ. ໄດ້ລູກຈັກຄົນລະ? ບໍ່ມີລູກ. ໂອ້ ເອົາຜົວດົນແລ້ວບໍ່? ຍັງບໍ່ດົນ. ໄດ້ແລ້ວບໍ່ປີໜຶ່ງ? ບໍ່ໄດ້. ໂອ້ ໃຜໃໝ່. ຍັງເດືອນ. ໂດຍ ຂອບໃຈຫຼາຍເດີ ຂອບໃຈ. ຊື່ໃດກ່ອນເຈົ້ານະ? ເຈັບຊື່ ເຕຣຊື່. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈ ຂອບໃຈ. ນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ ກະເຮົາຂ້ອງໃຈຂີ້ຫີນນີ້ ເຮົາເລີຍຢາກຖາມວ່າມັນມາເອງບໍ່ ຫຼືວ່າເພິ່ນເອົາມາ? ສະແດງວ່າບ້ານເພິ່ນແຕ່ກ່ອນນີ້ເປັນບ້ານຕົມ ເປັນບ້ານຕ່ຳໆເນາະ ມັນແບບມີແຕ່ຕົມ ແລ້ວເພິ່ນໄປຂົນໄປແບກເອົາ. ຕົມ ໂອ້ ໄປທຳເລີຍເນາະ. ໄປແບກເອົາ ໄປແບກເອົາມາ ມາຈັດວາງຕາມໝູ່ກອງຕີລາງເນາະ. ຝົນຕົກເລີຍທ່ານຜູ້ຊົມເອີຍ. ທີມງານເຮົານີ້ອອກຖ່າຍທຳບໍ່ໄດ້ແລ້ວບັດນີ້ເນາະ ຝົນກໍຕົກເລີຍ. ໂອ້ຍ ໜັກເລີຍ ໜັກເລີຍ. ເຂົ້າ ຫຼຸດເຂົ້າ ເຂົາກັບມາແລ້ວ ຂຸດບໍ່ໄດ້. ຖືວ່າເຮົາຄິດຖືກແລ້ວ ບໍ່ໄດ້ເຂົ້າໄປບ້ານອາງໍ. ແມ່ນໆ. ຖ້າເຂົ້າໄປບ້ານອ່າງງໍນີ້ ອອກບໍ່ໄດ້ ອອກບໍ່ໄດ້ເລີຍ. ບ້ານອ່າງງໍນີ້ຄືບ້ານລຶກລັບກາງປ່າ ໄລຍະທາງນີ້ປະມານ 10 ກວ່າກິໂລເນາະ ເຂົ້າໄປເນາະ. ແມ່ນໆ ແຕ່ວ່າ ຈະລົງພູເຂົາແບບນີ້ລົງຕະຫຼອດ ທາງຂຶ້ນພູລົງເຂົາ ຂຶ້ນພູລົງເຂົາ. ຖ້າເຂົ້າໄປນີ້ ເຮົາອອກມາບໍ່ໄດ້ແລ້ວ. ນີ້ກໍພາບບັນຍາກາດທີ່ເຮົາພາທ່ານຜູ້ຊົມເລາະຊົມບ້ານເຕົ້າໃຕ້ ທ່ານຜູ້ຊົມເນາະ ເມືອງສະໝວຍ ແຂວງສາລະວັນເນາະ. ຈະຂໍຈົບ EP ນີ້ໄວ້ເທົ່ານີ້ກ່ອນເນາະ. ພົບກັນໃໝ່ໃນ EP ໜ້າເດີທ່ານຜູ້ຊົມ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວຈ້ອຍຄົນພາທ່ຽວເດີ.